ເສົ້າໂສກ, ຄວາມຮ້ອງໄຫ້ຮ່ຳໄຫ້, ຄວາມບໍ່ສະບາຍກາຍ, ຄວາມບໍ່ສະບາຍໃຈ, ຄວາມຄັບແຄ້ນໃຈທັງຫຼາຍກໍເປັນທຸກ. ແມ້ກະທັ່ງປະສົງສິ່ງໃດບໍ່ໄດ້, ປະສົບກັບສິ່ງທີ່ບໍ່ເປັນທີ່ຮັກທີ່ພໍໃຈກໍເປັນທຸກ. ພັດພາກຈາກສິ່ງອັນເປັນທີ່ຮັກທີ່ພໍໃຈກໍເປັນທຸກ. ມີຄວາມປາດຖະໜາສິ່ງໃດບໍ່ໄດ້ສິ່ງນັ້ນ, ນັ້ນເປັນທຸກ. ວ່າໂດຍຫຍໍ້ທີ່ເຮົາສູດໄປເມື່ອກີ້ນີ້ຄືຂັນຫ້ານັ້ນເອງ. ສະນັ້ນ ຕາບໃດທີ່ເຮົາມີຮູບ, ເວທະນາ, ສັນຍາ, ສັງຂານ, ວິນຍານ, ເມື່ອນັ້ນກໍຖືວ່າມີຄວາມທຸກ ຕັ້ງແຕ່ເກີດຂຶ້ນມາ, ຕັ້ງແຕ່ຈຸຕິປະຕິສົນທິເລີຍນະ, ຕັ້ງແຕ່ປະຕິສົນທິຈິດເລີຍ. ຂຶ້ນຊື່ວ່າຄວາມທຸກກໍມີຊ້ອນເຂົ້າມາແລ້ວ. ຄວາມແກ່ກໍມີຊ້ອນຢູ່ໃນຄວາມເກີດ, ຄວາມເຈັບກໍມີຊ້ອນຢູ່ໃນຄວາມແກ່, ຄວາມເກີດ, ຄວາມຕາຍກໍມີຊ້ອນຢູ່ໃນຄວາມເກີດ, ຄວາມແກ່, ຄວາມເຈັບ. ມັນເໝືອນເງົາຕາມຕົວ ຕັ້ງແຕ່ເຮົາເກີດມາທຳອິດເລີຍ. ມັນມີແຕ່ຄວາມທຸກ. ເກີດມາແລ້ວມັນຫົວຢູ່ໃສລະ? ມັນກໍມີແຕ່ຮ້ອງໄຫ້ຂຶ້ນມາ, ສະແດງເຖິງວ່າໂລກວັດຕະສົງສານນີ້ ມັນມີແຕ່ຄວາມທຸກອີ່ຫຼີ. ເພາະສະນັ້ນເລີຍ ພະພຸດທະເຈົ້າເລີຍຕັດວ່າ ມີແຕ່ທຸກເທົ່ານັ້ນເກີດຂຶ້ນ, ທຸກເທົ່ານັ້ນຕັ້ງຢູ່ ແລະກໍທຸກເທົ່ານັ້ນດັບໄປ, ນອກຈາກທຸກບໍ່ມີອີກແລ້ວ. ສະນັ້ນ ການທີ່ເຮົາສາທະຍາຍເລື່ອງຄວາມທຸກ ຫຼື ເຫັນຄວາມທຸກຢູ່ເລື້ອຍໆ ກໍຈະເປັນເຫດໃຫ້ເຮົານີ້ເບື່ອໜ່າຍຄາຍກຳໜັດ, ບໍ່ຍິນດີ ບໍ່ຍິນຮ້າຍໃນສະລີລະຮ່າງກາຍ ສັງຂານຮູບນາມນະ. ມັນເປັນເຄື່ອງ, ມັນເປັນຕົວປະກອບ, ມັນເປັນໂຄງສ້າງຂອງກຳ. ກຳມັນໃຫ້ຜົນຂຶ້ນມາ. ການທີ່ເຮົາເກີດເປັນມະນຸດເປັນເທວະດາກໍກຸສົນລະກຳ, ກຸສົນລະວິບາກ. ອັນນັ້ນຜົນທີ່ເກີດຈາກການກະທຳຄວາມງາມຄວາມດີນະ, ກໍສົ່ງຜົນໄປເກີດເປັນມະນຸດເປັນເທວະດານະ. ບໍ່ວ່າຈະສົ່ງຜົນໃນປະຕິສົນທິການ ຫຼື ປະຫວັດຕິການນະ. ແຕ່ຖ້າຫາກວ່າອະກຸສົນ ຫຼື ກຳຊົ່ວໃຫ້ຜົນ ກໍມັນເຮັດໃຫ້ເຮົານີ້ໄປສູ່ອະບາຍ, ທຸກຄະຕິ, ວິນິບາດ, ນະລົກ. ເຊິ່ງເຮົາທັງຫຼາຍກໍໜຶ່ງໃນນັ້ນ. ການທີ່ເຮົາບໍ່ເຄີຍຕົກນະລົກເປດສຸລະກາຍສັດເດຍລະສານນັ້ນ ແທບຈະເປັນໄປບໍ່ມີເລີຍສຳລັບປຸຖຸຊົນນະ. ປຸຖຸຊົນໂນ ອຸມັດຕະໂກ. ປຸຖຸຊົນເໝືອນຄົນບ້າ. ບ້າຈັ່ງໃດລະ? ບ້າດ້ວຍອຳນາດລາຄະ ໂທສະ ໂມຫະນັ້ນແຫຼະ ເປັນປະຈຳ. ໂກນຸຫາໂສ ກິມານັນໂທ ນິດຈັງ ປັດຊະລິເຕສະຕິ. ອັນທະກາເລນະ ໂອນັດຖາ ປະທີປັງ ນະ ຄະເວສະຖະ. ໃນເມື່ອໂລກສັນນິວາດທີ່ເຮົາຢູ່ນີ້ກຳລັງລຸກເປັນໄຟຢູ່ຕະຫຼອດ. ໄຟໃນທີ່ນີ້ໝາຍເຖິງລາຄະຄິ ໄຟຄືລາຄະ, ໂທສະຄິ ໄຟຄືໂທສະ, ໂມຫະຄິ ໄຟຄືໂມຫະ, ເຜົາລົນຢູ່ຕະຫຼອດ. ທ່ານທັງຫຼາຍຖືກຄວາມມືດມິດຄອບງຳແລ້ວ, ເປັນຫຍັງຈຶ່ງບໍ່ສະແຫວງຫາແສງສະຫວ່າງ ຫຼື ປະທີບເນາະ? ແມ່ນເຈົ້າຫົວແຫນຫາວມ່ວນຊື່ນແນວໃດເດເນາະ? ອໍລະຊອນຊໍໄດ້ດີ ຈຶ່ງໄດ້ເຮໂຫ່ຮ້ອງ. ໄຟຫາກລຸກລາມໄໝ້ເຜົາລົນເຈົ້າທຸກເມື່ອ, ເມື່ອຄວາມມືດມາເລ່ນກຸ້ມ ຕະກຽງເຈົ້າຊ່າງບໍ່ຫາ. ສະນັ້ນ ຕະກຽງສິນ ຕະກຽງທຳ, ສະຫວ່າງຕາດ້ວຍແສງໄຟ, ສະຫວ່າງໃຈດ້ວຍແສງທຳ, ສະອາດກາຍດ້ວຍສິນ, ສະຫງົບດ້ວຍສະມາທິ, ສະຫວ່າງດ້ວຍປັນຍາ. ເພາະສະນັ້ນ ເຖິງເວລາແລ້ວທີ່ເຮົາຈະຕ້ອງອົບຮົມໃຈໃຫ້ມີກຳລັງ. ການທີ່ໃຈເຮົາບໍ່ມີກຳລັງ, ບໍ່ໄດ້ພັດທະນາເລື່ອງສິນເລື່ອງທຳ, ກໍຈະນຳມາເຊິ່ງອຸບັດຕິເຫດເພດໄພ, ບັນຫາທັງຫຼາຍນີ້ ມັນແກ້ບໍ່ໄດ້ດອກ, ແກ້ບໍ່ໝົດຈັກເທື່ອ, ເພາະວ່າຕົ້ນເຫດຂອງບັນຫາທັງຫຼາຍນັ້ນ ເກີດຈາກຄົນພານ, ພະພຸດທະເຈົ້າວ່າ. ເຮົາສັງເກດເບິ່ງບັນຫາທັງຫຼາຍບໍ່ໄດ້ເກີດຈາກຄົນພານ ແລະ ຄົນພານໃນທີ່ນີ້ໝາຍເຖິງໃຜລະ? ໝາຍເຖິງພວກເຮົາທຸກຄົນເລີຍ. ຄຳວ່າຄົນພານນີ້ ໃນບາງໄນຍະ ພະພຸດທະເຈົ້າຕັດວ່າ ມັນເນື່ອງດ້ວຍຄະນະຈິດ. ຄະນະໃດເພິ່ນບອກວ່າຈິດມີຄວາມເຫັນຜິດ ເປັນມິດສາທິດຖິ ເຫັນວ່າເຮັດບຸນບໍ່ໄດ້ບຸນ ເຮັດບາບບໍ່ໄດ້ບາບ. ຜົນທີ່ເກີດຈາກການເຮັດບຸນເຮັດບາບບໍ່ມີ. ຄຸນຂອງບັນດາບິດາຕະຫຼອດເຖິງຄຸນຂອງພະລັດຕະນະໄຕບໍ່ມີ. ປະຕິເສດບຸນ ປະຕິເສດບາບ ປະຕິເສດເຫດ ປະຕິເສດຜົນ ແລ້ວກໍມີລາຄະ ໂທສະ ໂມຫະນະ. ເມື່ອນັ້ນກໍຖືວ່າເຮົາເປັນຄົນຜ່ານໄດ້. ບາງໄນຍະເພິ່ນບອກວ່າ ເມື່ອໃດເຮົາບໍ່ມີຄວາມລະອາຍໃນສິກຂາສາມ ອາດຈະເປັນໃນສີນ ໃນສະມາທິ ປັນຍາ ລ່ວງລະເມີດສິ່ງທີ່ພະພຸດທະເຈົ້າບັນຍັດໄວ້ດີແລ້ວ ເມື່ອນັ້ນເຮົາກໍຖືວ່າເປັນຄົນຜ່ານ. ເພາະສະນັ້ນ ມັນເນື່ອງດ້ວຍຄະນະຈິດງ່າຍທີ່ສຸດເລີຍ. ແຕ່ເວລາໃດເຮົາມີຄວາມເຫັນຖືກນະ ສຳມາທິດຖິເປັນຕົ້ນ ບໍ່ມີ ແລ້ວກໍອົບຮົມ ຝຶກຫັດຂັດເກົາເພື່ອທີ່ຈະພົ້ນໄປຈາກລາຄະ ໂທສະ ໂມຫະ ເມື່ອນັ້ນກໍຖືວ່າເຮົາເປັນລັດຊີ ຫຼືມີຄວາມບໍ່ລະອາຍ ຫຼືເປັນບັນດິດ ຫຼືເປັນຄົນດີນັ້ນເອງ. ເພາະສະນັ້ນ ບັນຫາທັງຫຼາຍເກີດມາຈາກຄົນຜ່ານນະ. ເມື່ອຄົນເຮົາທັງຫຼາຍອົບຮົມເພື່ອທີ່ຈະເປັນບັນດິດນັກປາດນະ ເປັນຄົນຮູ້ຜູ້ດີ ກໍເປັນເຫດໃຫ້ບັນຫາທັງນັ້ນລົດນ້ອຍຖອຍລົງ. ເພາະສະນັ້ນ ບັນຫາທັງໝົດນະ ເກີດຈາກໃຈ, ໃຈເປັນນາຍ, ໃຈເປັນປະທານ. ຄົນເຮົາທັງຫຼາຍຈະກະທຳອີ່ຫຍັງສຳເລັດໄດ້ດ້ວຍໃຈ. ເພິ່ນບອກໄວ້ໃນບາງຄຳພີ ເພິ່ນບອກວ່າ ຜົນຂອງບຸນຂອງບາບສ່ວນຫຼາຍມັນໃຫ້ຜົນຢູ່ທີ່ໃຈກ່ອນ ແລ້ວມັນລົງອອກມາທາງວາຈາ ແລະ ທາງກາຍນະ. ເພາະສະນັ້ນ ຕົ້ນເຫດພຸດທະເຈົ້າເລີຍເຫັນວ່າ ການຝຶກຈິດນີ້ເປັນສິ່ງສຳຄັນ. ພຸດທະສາສະໜາເຮົານີ້ໃຫ້ຄວາມສຳຄັນທາງດ້ານຈິດໃຈ. ສ່ວນລັດທິດິນລັດທິຊີເປືອຍ ໃຫ້ຄວາມສຳຄັນທາງດ້ານກາຍວາຈາ. ເຂົາຈຶ່ງມີຄວາມເຫັນຜິດ, ເຂົາຈຶ່ງຄິດວ່າບັນຫາທັງຫຼາຍເກີດຈາກກາຍ, ກໍເລີຍທໍລະມານກາຍ, ທໍລະມານກາຍຢູ່ບໍ່ຢູ່ບໍ່ເຊົາ, ນອນຢູ່ເທິງນ້ຳ, ນອນຢູ່ເທິງໄຟ, ເຜົາໄຟຕົວເອງກໍມີ, ເອົາໄຟມາເຜົາ. ຄືວ່າຄັກນະ, ຄັກ. ຖ້າເບິ່ງພາຍນອກຄືວ່າຄືຢູ່, ຖ້າຄົນບໍ່ມີສະຕິປັນຍາເຫັນແລ້ວກໍ ໂອ້ ຄັກຫັ້ນແຫຼະ, ຄັກ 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 ຖືກຕ້ອງແລ້ວ, ທ່ານອາຈານຖືກຕ້ອງແລ້ວ. ໂອ້ ແຕ່ຄົນທີ່ມີປັນຍາເບິ່ງເລິກເຊິ່ງວ່າ ບັນຫາທັງຫຼາຍ, ບັນຫາທີ່ແທ້ຈິງ, ຕົ້ນເຫດ, ຕົ້ນບັນຫາທັງຫຼາຍນັ້ນ ບໍ່ໄດ້ເກີດຢູ່ທີ່ກາຍ, ມັນເກີດຢູ່ທີ່ໃຈ, ກໍເລີຍຕ້ອງໃຫ້ຄວາມສຳຄັນທາງດ້ານຈິດໃຈ. ເຊິ່ງດິນລັດທິຊີເປືອຍເຫຼົ່ານັ້ນບໍ່ສາມາດທີ່ຈະເຂົ້າເຖິງນະ, ບໍ່ເຫັນຕົວບັນຫາທີ່ແທ້ຈິງ, ກໍເລີຍໄປແກ້ຢູ່ບໍ່ຖືກຈຸດຖືກໝ່ອງ. ມັນກໍເໝືອນເຮົາເປັນໂລກເປັນຫຍັງ ເກົາບໍ່ຖືກໝ່ອງ, ມັນກໍບໍ່ຫາຍນະ, ບໍ່ເຊົາກັນຈັກເທື່ອ. ຫຼືບາງທີກໍຕໍ່ໃຫ້ເກົາຖືກໝ່ອງກໍຍັງບໍ່ເຊົາກັນເນາະ, ຊິວ່າຈັ່ງໃດ? ສະນັ້ນ ເຖິງເວລາທີ່ເຮົາຈະເຫັນຄວາມສຳຄັນຂອງຈິດໃຈ, ມັນນຳມາເຊິ່ງອຸບັດເຫດເພດໄພຫຼາຍນັບບໍ່ຖ້ວນ, ຈະເປັນເຫດໃຫ້ເຮົານີ້ໄປສູ່ອະບາຍ ທຸຄະຕິ ວິນິບາດ ນະລົກໝົກໄໝ້. ອະບາຍຍະພູມສີ່ນີ້ມັນເປີດທຸກເມື່ອ, ເປີດຕະຫຼອດເວລາ 24 ຊົ່ວໂມງ. ສຳລັບບຸກຄົນຜູ້ທີ່ຍັງບໍ່ທັນໄດ້ເປັນໂສດາບັນຂຶ້ນໄປ. ສະນັ້ນ ເຮົາຈະຕ້ອງອົບຮົມເພື່ອຄວາມເປັນໂສດາບັນ. ແລະ ອີ່ຫຍັງລະເປັນທຳທີ່ຈະເປັນເຫດໃຫ້ເປັນໂສດາບັນ, ສະກະທາ, ອະນາຄາ, ພະອະລະຫັນ? ພະພຸດທະເຈົ້າຕັດໄວ້ໃນພະສູດວ່າ ທຳທີ່ຈະເປັນໄປເພື່ອຄວາມເປັນອະລິຍະເຈົ້າ, ພະອະລິຍະເຈົ້າ, ໂສດາກໍດີ, ສະກະທາກໍດີ, ອະນາຄາກໍດີ, ພະອະລະຫັນກໍດີ, ໜຶ່ງ ຢູ່ໃນປະເທດທີ່ສົມຄວນ, ປະຕິຮູບປະເທດສະວາປະເທດ. ຄຳວ່າປະເທດທີ່ສົມຄວນ, ອັດຖະກະຖາແກ້ອີກນະວ່າ ໝາຍເຖິງປະເທດທີ່ມີນັກປາດບັນດິດ, ມີວັດວາພຸດທະສາສະໜາເອື້ອເຟື້ອໃນການຈະເລີນບຸນກຸສົນ, ແລ້ວກໍມີປັດໄຈສີ່ອຸດົມສົມບູນພໍສົມຄວນນະ. ສອງ ສັບປຸລິສະສັງເສວະ ກໍຄືຄວາມນັກປາດບັນດິດ, ທ່ານຜູ້ມີຄວາມຮູ້ສະຕິປັນຍາປາດເປືອງ, ສາມາດທີ່ຈະຮູ້ຫົນທາງໃນການອອກຈາກວັດທຸກ, ໄຖ່ຖອນເຊິ່ງບາບທັງຫຼາຍທັງປວງ. ອັນທີສາມ ຟັງທຳ, ຟັງທຳ ສັດທຳມັດສະວະນະ, ຟັງທຳຈາກນັກປາດບັນດິດເຫຼົ່ານັ້ນ. ກໍເມື່ອເຮົາຄົບນັກປາດບັນດິດແລ້ວ ກໍຕ້ອງຟັງທຳຈາກເພິ່ນ, ກໍເປັນເລື່ອງທຳມະດາແນ່ນອນຢູ່ແລ້ວ. ເມື່ອໄດ້ຍິນໄດ້ຟັງທຳ ກໍໂຍນິໂສມະນະສິການ ກະທຳໄວ້ໃນໃຈ, ຄິດໄຕ່ຕອງພິຈາລະນາຕາມຄວາມເປັນຈິງ. ໃນສິ່ງທີ່ເພິ່ນເວົ້າ, ເພິ່ນວ່າ, ເພິ່ນກ່າວ, ເພິ່ນຕັດໄວ້ນີ້ ແມ່ນຕາມຄວາມເປັນຈິງຢູ່ຫວາ? ນະ ກໍມາລອງພິສູດເບິ່ງກັບຄວາມເປັນຈິງນະ, ບໍ່ແມ່ນໂລກແຫ່ງມາຍາ, ມັນເປັນໂລກແຫ່ງຄວາມຈິງ. ຮ້ອນກໍຮ້ອນ, ໜາວກໍໜາວ, ສຸກກໍສຸກ, ທຸກກໍທຸກ, ປາດຖະໜາຢາກໄດ້ນັ້ນນີ້ເປັນຄວາມຈິງທັງນັ້ນ. ເວລາໃດເກີດລາຄະກໍສະແຫວງຫາ ໂຫຍຫິວ ຫິວໂຫຍ ຢູ່ບໍ່ຢູ່ບໍ່ເຊົາ. ເກີດໂທສະກໍຮ້ອນຮົນອົນທະການ, ເກີດໂມຫະກໍລຸ່ມຫຼົງ, ກໍເປັນຄວາມຈິງ, ໂລກແຫ່ງຄວາມຈິງ. ແລະ ສິ່ງທີ່ເພິ່ນກ່າວທັງໝົດທັງມວນແມ່ນບໍ່? ກໍມາຟັງພິຈາລະນາ. ອັນສຸດທ້າຍເພິ່ນບອກວ່າ ທຳມານຸທຳມະປະຕິປະຕິ. ເມື່ອຢູ່ໃນປະເທດທີ່ສົມຄວນແລ້ວ, ເມື່ອຄົບນັກປາດບັນດິດແລ້ວ, ເມື່ອໄດ້ຟັງທຳແລ້ວ, ເມື່ອໂຍນິໂສມະນະສິການໄຕ່ຕອງດີແລ້ວ ກໍເຂົ້າໃຈວ່າ ໂອ້ ຖືກຕ້ອງເວີຍ, ທາງນີ້ເປັນທາງແຫ່ງມັດຊິມາປະຕິປະທາ ເອກາຍະໂນ ອະຍັງ ພິກຂະເວ ມັກໂຂ ສັດຕານັງ ວິສຸດທິຍາ. ໝັ້ນໃຈໂດຍສ່ວນດຽວເລີຍວ່າ ທາງນີ້ແຫຼະເປັນທາງສາຍເອກເພື່ອຄວາມບໍລິສຸດຂອງສັດທັງຫຼາຍ. ນັ້ນກໍຄືມັກມີອົງແປດນະ. ອັນສຸດທ້າຍນີ້ຄືທຳມານຸທຳມະປະຕິປະຕິ, ປະຕິບັດທຳສົມຄວນແກ່ທຳຊະ. ເມື່ອເຮົາຮູ້ທຳໜຶ່ງ, ຮູ້ສອງ, ຮູ້ສາມ, ຮູ້ສີ່, ຮູ້ວິໄນ, ຮູ້ພະສູດ, ຮູ້ພະອະພິທຳ, ກໍນຳມານ້ອມເຂົ້າມາໃນກາຍ, ໃນວາຈາ, ໃນໃຈ. ນ້ອມເຂົ້າມາໃນໃຈ, ໂອປະນະຍິໂກທຳ, ເປັນທຳທີ່ຄວນນ້ອມເຂົ້າມາໃນໃຈນະ. ໃນທີ່ສຸດກໍຈະເປັນເຫດເປັນປັດໄຈໃຫ້ເຂົ້າໃຈ, ເຂົ້າເຖິງ, ຮູ້, ເຂົ້າໃຈ, ເຂົ້າເຖິງ. ທຳອິດນີ້ຮູ້ກ່ອນ, ຮູ້ອະລິຍະສັດສີ່ມີຫຍັງແດ່, ທຸກ ສະມຸໄທ ນິໂຣດ ມັກ. ເຂົ້າໃຈເຂົ້າໄປອີກ, ທຸກຄືຫຍັງ? ທຸກເປັນສິ່ງທີ່ຕ້ອງກຳນົດຮູ້, ສະມຸໄທເປັນສິ່ງທີ່ຕ້ອງລະ, ນິໂຣດຄວນກະທຳໃຫ້ແຈ້ງ, ມັກຄວນຈະເລີນໃຫ້ຍິ່ງໆຂຶ້ນໄປ. ນີ້ຄືເລີ່ມເຂົ້າໃຈເລິກເຊິ່ງເຂົ້າໄປແລ້ວນະ. ກຳນົດທຸກ, ທຸກເປັນສິ່ງທີ່ຄວນກຳນົດ, ມີອີ່ຫຍັງແດ່ທຸກນະ? ເມື່ອຮູ້ເຫັນ, ເມື່ອຮູ້ເຂົ້າໃຈແລ້ວກໍເປັນເຫດໃຫ້ເຫັນຕາມຄວາມເປັນຈິງ. ປັດຈັດຕັງ ເວທິຕະໂພ ວິນຍູຫິຕິ ເກີດຂຶ້ນໃນຈິດໃນໃຈຂອງເຮົາທ່ານທັງຫຼາຍແຕ່ລະຄົນ. ຈະບອກຄົນອື່ນກໍບໍ່ໄດ້, ຈະໄປບອກຄົນທີ່ບໍ່ປະຕິບັດ ມັນກໍຖຽງກັນເທົ່ານັ້ນແຫຼະນະ. ເພາະສະນັ້ນມັນຮູ້ດ້ວຍຕົວຂອງຕົວເອງນະ. ມັນຕ້ອງ ຢ່າໄປບອກໃຜກໍໄດ້ ຫຼືບອກຄົນທີ່ເຂົາຮູ້ ປະຕິບັດດ້ວຍກັນ ພໍຄຸຍກັນໄດ້ຢູ່. ກໍສົນທະນາເລື່ອງເລິກເຊິ່ງລະອຽດອ່ອນເຫຼົ່ານີ້ໄດ້. ສະນັ້ນຕໍ່ໄປເຮົາກໍໃສ່ໃຈດ້ວຍການລົມຫາຍໃຈເຂົ້າ ຫາຍໃຈອອກ. ລົມຫາຍໃຈນີ້ນະ ຖືວ່າເປັນກຳມະຖານທີ່ຢູ່ກັບໂຕເຮົາ. ມັນເປັນທາດສີ່ ຢູ່ກັບໂຕເຮົາ ແລະ ມີຕະຫຼອດເວລາ. ຖ້າວ່າເຮົາບໍ່ມີສະຕິໃນການຫາຍໃຈ, ມັນກໍຫາຍໃຈຂອງມັນຢູ່, ແຕ່ມັນບໍ່ມີສະຕິ. ສະນັ້ນຫາຍໃຈມີສອງຢ່າງ, ໜຶ່ງ ຫາຍໃຈແບບມີສະຕິ, ສອງ ຫາຍໃຈແບບບໍ່ມີສະຕິ. ຕັ້ງແຕ່ເຮົາເກີດມາ ມັນກໍຫາຍໃຈຂອງມັນ. ເຮົາຈະຮູ້ຫຼືບໍ່ຮູ້ກໍຕາມ, ບາງຄັ້ງເຮົາບໍ່ຮູ້ສຶກເລີຍເນາະ ວ່າເຮົາຫາຍໃຈ. ທີ່ແທ້ມັນກໍຫາຍໃຈຂອງມັນຢູ່ນະ. ນັ້ນຖືວ່າຂາດສະຕິໄປແລ້ວ. ນັ້ນພໍມາຮູ້ສຶກວ່າ ໂອ້ ລົມຫາຍໃຈເຂົ້າກະທົບປາຍດັງ, ຫາຍໃຈອອກກະທົບປາຍດັງ, ມີສະຕິຂຶ້ນມາແລ້ວ. ນີ້ມັນເປັນຢ່າງນັ້ນ, ມັນເປັນຢ່າງນັ້ນ, ມັນເປັນເຊັ່ນນັ້ນເລີຍ. ຄືວ່າເຮົາຂາດສະຕິນີ້ກໍເສຍຫາຍຫຼາຍເນາະ, ຄືວ່າລຸກທື່ນໝົດໄປ. ສະນັ້ນເຮົາພະຍາຍາມມີສະຕິໃນການຄວບຄຸມ, ຝຶກຝົນພັດທະນາການຈິດໃຈນັ້ນ ບໍ່ໃຫ້ມັນເສຍໄປໂດຍເປົ່າປະໂຫຍດ, ວັນໜຶ່ງຄືນໜຶ່ງວັນ ເວລາລ່ວງເລີຍໄປ, ເຮົາບໍ່ໄດ້ຈະເລີນກຳມະຖານເລີຍ, ກໍເສຍດາຍເດ້. ອຸດສ່າໄດ້ອັດຕະພາບຮ່າງກາຍດ້ວຍອຳນາດບຸນກຸສົນ, ເຮົາກໍຕ້ອງຈະເລີນເຕັມທີ່ ຕາບໃດທີ່ເຮົາຍັງມີລົມຫາຍໃຈຢູ່ ກ່ອນທີ່ຈະຕາຍຈາກໂລກນີ້ໄປ. ເອົາລະ ຕໍ່ໄປຈະໄດ້ງົດສຽງ ໃຫ້ເຮົາໄດ້ໃສ່ໃຈຕໍ່ໄປຕາມສົມຄວນແກ່ເວລາ.